ໃສ່ເພິ່ນກໍວ່າເດືອນ 3 ເພິ່ນກໍວ່າທັນນັ້ນແຫຼະ. ຄັນທັນກໍຖືວ່າເພິ່ນ ໂດຍ ກໍເກັ່ງໄດ້ໄວໄດ້ເນາະ. ເຮົາຜູ້ເບິ່ງນີ້ຊົງຊິບໍ່ທັນແທ້ເຮົາ. ຢູ່ຕົກຢູ່ປະມານທິດໜຶ່ງ ຖ້າຢູ່ດີມີແຮງຄືຊິແລ້ວ. ໂອ້ ທາງເທິງຫັ້ນບໍ? ເອີ ໂອ້ ຕົກຂຶ້ນ ພາກັນຂຶ້ນມັດ. ເອີ ມັດ. ເຮັດຈັກມື້ຫ້າງອັນນີ້? ສາມມື້. ເອີ ຕ້ອງສັກຕ້ອງມັດເນາະ. ແມ່ນ. ຕ້ອງແໜ້ນໜາເດ້ ເພື່ອຊິຂຶ້ນ. ເຂົາວ່າແໜ້ນ ມັນກໍແໜ້ນແຫຼະເນາະ ຄັນມັນໄຂວ້ໄປຊິອ່ານຂຶ້ນຄືກັນ ຢ້ານ. ຄັກໆໆເນາະ. ຍັງເພື່ອເຮົາ ຄວາມປອດໄພຂອງເຮົາເອງ. ເປັນຫຍັງຈັ່ງເຮັດຈັ່ງຊີ້ ເພາະວ່າເຮົາບໍ່ຢາກຢຽບສັງກະສີວ່າຊັ້ນຊະ. ມັນຢ້ານບຸ້ມຂອງເຂົາ ມັນຊິຊອດ. ເພິ່ນບໍ່ຢາກຢຽບສັງກະສີ ເພິ່ນເລີຍຕ້ອງເຮັດແບບຊີ້ຂຶ້ນເນາະ. ແມ່ນ. ໂອ້. ກາບທັກທາຍສະບາຍດີ ສະບາຍດີພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ. ພໍ້ກັນຄືເກົ່າຄືເດີມກັບຊ່ອງສາວບຸນມາບ້ານເຮົາເນາະ. ພໍ້ກັນມື້ນີ້ພີ່ນ້ອງ ເຂົ້າມາອັບເດດເນາະ ວັດບ້ານບຶງກາງພີ່ນ້ອງເອີຍເນາະ. ເປັນສະພານບຸນໃຫ້ຜູ້ໃຫຍ່ໃຈສັດທາເພິ່ນ. ເອົາ ມື້ນີ້ກະແວະເຂົ້າມາອັບເດດວ່າທາງຊ່າງເພິ່ນເຮັດຮອດໃສວ່າຊັ້ນເນາະ. ຕອນນີ້ແມ່ນເພິ່ນເຮັດຫ້າງອີ່ຫຍັງພີ່ນ້ອງອັນນີ້. ມື້ນີ້ກໍເຂົ້າມາອັບເດດເບິ່ງວ່າເປັນຈັ່ງໃດເນາະພີ່ນ້ອງເນາະ. ກໍຊິປະມານນີ້ແຫຼະ. ພໍດີທາງເຮົາກໍມາຕັ້ງແຕ່ມື້ກ່ອນນັ້ນເນາະ ເພິ່ນກຳລັງເຮັດນັ້ນມາ ບັດນີ້ນີ້ເດ. ແຕ່ວ່າທາງຊ່າງເພິ່ນກໍສົ່ງໃຫ້ທາງສາວບຸນເບິ່ງຢູ່ວ່າ ເອີ ເຮັດຮອດໃສຮອດໃສແລ້ວເນາະ. ນີ້ແຫຼະພີ່ນ້ອງເອີຍ ຄວາມຄືບໜ້າຂອງເພິ່ນຕອນນີ້ ເພິ່ນກຳລັງເຮັດອັນຫ້າງຂຶ້ນໄປ ກໍປະມານນີ້ເນາະ. ດຽວຊິພາເລາະເບິ່ງນຳກັນ ເລາະເບິ່ງລອບໆເນາະ. ດຽວຊິເອີ້ນທາງຊ່າງເພິ່ນ ເພິ່ນເມືອລະບໍ່ ຫຼືວ່າຈັ່ງໃດພີ່ນ້ອງ? ໂອ້ ເພິ່ນເຮັດຫ້າງ ເພິ່ນຊິເຮັດຫ້າງຂຶ້ນຫຍັງເດ້ ດຽວຊິຖາມເພິ່ນກ່ອນ. ພີ່ນ້ອງເອີຍ ນີ້ເດ້ເນາະ. ໂອ້ໂຕ ເຂົ້າມາອັບເດດບັດນີ້ພີ່ນ້ອງ ເບິ່ງນຳກັນວ່າຄວາມຄືບໜ້າຂອງເພິ່ນເນາະ. ເພິ່ນເຮັດຫ້າງອີ່ຫຍັງຂຶ້ນອັນນີ້ ນີ້ເດ້. ໂອ້ ນີ້ເດ້ພີ່ນ້ອງ ອັນນີ້ກໍຄືເພິ່ນເຮັດ ເພິ່ນຕິດບົວແລ້ວເນາະ ຕອນນີ້ກໍໄດ້. ພຸ້ນເດ້ ໂອ້ ຄັກໆໆຢູ່ເດ້ນີ້. ຈັກເພິ່ນເຮັດຫ້າງອີ່ຫຍັງຂຶ້ນບັດນີ້ເນາະ. ສະບາຍດີເດີທາງຊ່າງ ສະບາຍດີ. ໂດຍ ເປັນຈັ່ງໃດເນາະ ເຮັດຮອດໃສແລ້ວ? ແລ້ວຫາກໍເຮັດຮ້ານ ກຽມຊິເຮັດຂຶ້ນ ເຮັດຍອດໂຊຟາຕັ້ງ. ໂອ້ ອັນຮ້ານນີ້ນະຊິເຮັດ ເພິ່ນຊິຕຽມຂຶ້ນເຮັດອັນບ່ອນທີ່ເຮົາໃສ່ຍອດໂຊຟາ. ແມ່ນ. ໂດຍ ເບິ່ງເດີ ຂໍອະນຸຍາດເດີ. ອໍ ໂອ້ ຊິຂຶ້ນອັນຫຼັງມັນສາກ່ອນບັດນີ້. ແມ່ນ ຊິຂຶ້ນເຮັດຫຼັງເດ້. ໂອ້ ເຮັດຫຼັງໃຫ້ມັນແລ້ວໃຫ້ເພິ່ນ ເພາະວ່າເພິ່ນ ໂອ້ ໂຕອັນບົວນີ້ຕິດແລ້ວ ແລ້ວ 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 ໂຕລຸ່ມຍັງແຕ່ປະຕູ. ສົມປະຕູກັບລາຍເສົາຊ່ວງລຸ່ມ. ໂອ້ ແຕ່ວ່າຊິຂຶ້ນໂຕເທິງກ່ອນ ຈັ່ງຊິລົງມາປະຕູ. ແມ່ນ ລົງໃຫ້ມັນແລ້ວຫຼັງມັນກ່ອນ. ໂອ້ ໃຫ້ມັນແລ້ວທາງເທິງກ່ອນ. ແມ່ນ. ເພາະວ່າຄັນມັນແລ້ວກໍມີແຕ່ຖ້າກຽມໃສ່ເພິ່ນເຮັດບຸນຫັ້ນນະ. ຊ່ວງເທິງເຮົາກໍບໍ່ໄດ້ຕາກແດດ ຊ່ວງນີ້ມັນຍັງໜາວແດ່ໜ້ອຍໜຶ່ງຫັ້ນນະ. ມັນຊິແດດ. ກໍເລີຍອັນເຮັດໂຕນັ້ນກ່ອນເນາະ. ແມ່ນ. ແລ້ວກໍຊິລົງມາໃສ່ລຸ່ມ ແລ້ວໄປໃສ່ສີໜ້າ ມັນແລ້ວເບິດ ລົງສີ ຈັ່ງຊິໂງ່ໃສ່ນາກ. ນາກເພິ່ນກໍທັນໄດ້ເຮັດເນາະ. ນາກວ່າມັນບໍ່ຍາກດອກນາກ. ອໍ ໂອ້ ເພິ່ນນັ້ນເຮັດຫ້າງເພິ່ນເນາະ. ແມ່ນ ເຮັດຫ້າງ. ຊິມາເລີ່ມຂຶ້ນຕໍ່ມື້ໃດນີ້? ມື້ອື່ນ ບໍ່ໄດ້ຂາດຈັກມື້ນະ. ໂອ້ ມາທຸກມື້ບໍ່? ກໍແຕ່ເຮົາມາແຕ່ກີ້ກໍມາທຸກມື້ເລີຍ. ມາທຸກມື້. ມີມື້ໜຶ່ງບໍ່ໄດ້ມາ ມື້ສິນດັບບໍ່ໄດ້ເຮັດ. ໂອ້ ເພາະວ່າສິນດັບຢຸດເດ້. ຈັກຄົນພາກັນມາເຮັດນີ້? ສອງຄົນ. ສອງຄົນ ປ້າ ຄືເກັ່ງແທ້. ຂ້ອຍເຮັດມານີ້ ຊິເວົ້າຫຍັງໃຫຍ່ກວ່ານີ້ ຍັງເຮັດສອງຄົນ. ເອີ ເຮັດໄປສອງຄົນເນາະ. ເພິ່ນຢ້ານບໍ່ແລ້ວແລ້ວ. ນີ້ເດ້ ມັນກໍຍັງ ໂອ້ ອັນນີ້ເພິ່ນຕິດແລ້ວກໍຄັກເດ້ນີ້ເນາະ. ນີ້ເດ້ ບົວເພິ່ນເຮັດນີ້ທຸກຄົນ. ແຕ່ລົງສີຊ່ວງລຸ່ມ. ເພິ່ນຕິດແລ້ວເບິດແລ້ວເນາະ. ແມ່ນ. ໂອ້ ທັງລຸ່ມທັງແອວ ມັນຍັງບໍ່ຈັກງາມດອກ ເຮົາບໍ່ທັນມີສີໃສ່ນະ. ຮູ້ແຕ່ວ່າເພິ່ນຕິດແລ້ວເນາະ. ເອີ ຮູ້ແລ້ວ. ເພິ່ນຂັດ ອັນນີ້ປະຕູນີ້ເພິ່ນວ່າເພິ່ນໄດ້ແລ້ວເນາະ. ໄດ້ແລ້ວ ມີແຕ່ຖ້າວ່າເອົາອອກແລ້ວກໍເອົາໃສ່ໃໝ່ ຂ້ອຍເຈາະໃໝ່. ເຈົ້າເຫັນຢູ່ບໍ່ປະຕູນະ? ບໍ່ທັນເຫັນ. ແຕ່ເພິ່ນວ່າເອົາມາແລ້ວ. ເອົາມາແລ້ວ ເຮືອນພໍ່ບ້ານ. ໂອ້ ຍອດໂຊຟາເດ້ ມາແລ້ວບໍ່ເນາະ? ຍອດໂຊຟາຈັ່ງວ່າແຫຼະ ຍອດ ເຮົາກໍສັດ ໄປເລາະເບິ່ງຮອບໆກ່ອນວ່າ. ຂ້ອຍ ຍອດໂຊຟາຂ້ອຍຊິປາດເຮັດເອງ ຂ້ອຍມີແຕ່ໜໍ່ກະສັດໂຕສົບ. ມີແຕ່ໂຕອັນທາງເທິງຫັ້ນເນາະ. ແມ່ນ. ຕົວສົບແມ່ນເພິ່ນຊື້ມາ. ໂດຍ ອັນນັ້ນແຫຼະທີ່ວ່າເງິນເຮົາມາມອບໃຫ້ເພິ່ນແຕ່ກີ້ພຸ້ນ. ເຈົ້າຊື້ບໍ່ ຫຼືແນວໃດ ຂ້ອຍກໍບໍ່ຮູ້ນຳເຂົາ ເພາະວ່າຂ້ອຍກໍບໍ່ໄດ້ຖາມເຂົາເດ້. ໂດຍ ໂດຍ ໂອ້ ຫຼັງຈາກຂຶ້ນເທິງແລ້ວລະຊິ ເພິ່ນກໍຍັງບໍ່ທັນໄດ້ທຸບເນາະ ອັນນີ້. ຍັງແຫຼະ ບໍ່ພາທຸບ ເພາະວ່າເຮົາເຮັດລົງມາແຕ່ເທິງ ໃຫ້ມັນແລ້ວລົງມາເລີຍ. ໂອ້ ໃຫ້ມັນແລ້ວລົງມາ ແມ່ນ ໃຫ້ທາງເທິງແລ້ວ ເຍາະລົງມາ. ເຍາະລົງມາ. ອັນນີ້ກໍແມ່ນເຮັດໃໝ່ບໍ່ເດ້ນີ້ເນາະ. ຂອດໃໝ່ເບິດ. ໂອ້ ຊິທັນຢູ່ບໍ່ເດ້ ເດືອນອັນນີ້? ທັນ ທັນ. ໂອ້ 3 ເດືອນນີ້ ວ່າຂະໜາດເຮົາຜູ້ບໍ່ເຮັດ ເຮົາຍັງກະນຳບໍ່ຖືກ. ທັນ. ແຕ່ຜູ້ເຮັດນີ້ວ່າທັນເນາະ. ເພາະຕົວເທິງນີ້ກໍປະມານຢູ່ ຕົກຢູ່ປະມານທິດໜຶ່ງ ຖ້າຢູ່ດີມີແຮງ ຄືຊິແລ້ວ. ໂອ້ ທາງເທິງຫັ້ນບໍ? ໂອ້ ຕົກຂຶ້ນ ພາກັນຂຶ້ນມັດ. ມັດ. ເຮັດຈັກມື້ຫ້າງອັນນີ້? ສາມມື້. ຕ້ອງສັກຕ້ອງມັດເນາະ. ແມ່ນ. ຕ້ອງແໜ້ນໜາເດ້ ເພື່ອຊິຂຶ້ນພຸ້ນນະ. ໂອ້ ແບບບໍ່ຕີງເລີຍນະ. ບໍ່ຕີງ ບໍ່ຢ້ານນະ. ໂອ້ ເບິ່ງແດ່ ບ້ານເຂົາເຈົ້າກໍເງິດນະ ປະ ພວກນີ້ເຮັດແນວໃດ ເຂົາວ່າຫານ. ພຸ້ນນະ ເຂົາມາໄຂວ້ເບິ່ງບໍ່ຕີງ ໂອ້ ເຂົາວ່າແໜ້ນ ມັນກໍແໜ້ນແຫຼະເນາະ ຄັນມັນໄຂວ້ໄປຊິຫານຂຶ້ນຄືກັນ ຢ້ານ. ຄັກໆໆເນາະ. ຫຍັງເພື່ອເຮົາ ຄວາມປອດໄພຂອງເຮົາເອງ. ເປັນຫຍັງຈັ່ງເຮັດຈັ່ງຊີ້ ເພາະວ່າເຮົາບໍ່ຢາກຢຽບສັງກະສີວ່າຊັ້ນຊະ ວ່າຢ້ານບຸ້ມຂອງເຂົາມັນຊິຊອດ. ເພິ່ນບໍ່ຢາກຢຽບສັງກະສີ ເພິ່ນເລີຍຕ້ອງເຮັດແບບຊີ້ຂຶ້ນເນາະ. ແມ່ນ. ໂອ້ ຄັກໆໆ ຂະໜາດເພິ່ນເຮັດຫ້າງໃສ່ນີ້ກໍໄດ້. ເບິດຫຼາຍເຕີບໄດ້ໄມ້ ເບິດເປັນຮ້ອຍ 100 ປາຍ. ບໍ່ຕິແລ້ວ ເບິ່ງແດ່ພຸ້ນນະ ແນວເພິ່ນເຮັດ ເສັດ ເນາະ. ປຸບໆ. ໂອ້ ຄັກອີ່ຫຼີ. ຄັນມາແລ້ວທາງເທິງນີ້ ຂ້ອຍກໍມີແຮງໃຈນະ ເພາະວ່າຕົວເທິງມັນຍາກກວ່າໝູ່ເດ້. ຕົວເທິງນີ້ຄືບ່ອນເຮົາຊິຕັ້ງ ແມ່ນ ອັນຍອດໂຊຟາໃສ່ເນາະ. ຕົວເຮົາຊິແລ່ນລາຍມັນແລ່ນ ແລ້ວກໍໃສ່ໂງ່ໃສ່ແງ່ເບິດ. ວິຈາກຫັ້ນລົງມາມັນກໍຊິໄວ ເພາະວຽກມັນກໍ ເຮົາບໍ່ໄດ້ກໍ່ໄດ້ສາບ ເວົ້າ ມີແຕ່ວ່າເວົ້າເລື່ອງຕິດລາຍໂລດ. ໂອ້ ແລ້ວກໍມາຂອດສີໜ້າ. ໂງ່ນີ້ກໍຕ້ອງເຈົ້າເຮັດເອງບໍ? ເດ້ແລ້ວລະ ເພາະບໍ່ທັນໄດ້ ໂອ້ ໃສ່ ປີນຂຶ້ນ ໃສ່ໂງ່ນະ. ຫັ້ນເດ້ ເພາະບໍ່ທັນໄດ້ປີນຂຶ້ນ ບໍ່ທັນໄດ້ເອົາດິນນ້ຳມັນ. ໂອ້ ເຈົ້າເທເອງ? ແມ່ນ. ອໍ ສີໜ້ານີ້ມື້ແລ້ວມື້ດຽວ ສີໜ້າມັນນີ້ ຄ່ອຍຂອດ ແລ້ວມື້ດຽວສີໜ້າ. ໂອ້ ມັນ ເພາະວ່າມັນບໍ່ໃຫຍ່ເດ້. ສອງຄົນເນາະ ເກັ່ງອີ່ຫຼີ ຄ່ອຍເຮັດຄ່ອຍຫຍັງໄປເນາະ. ຄ່ອຍ ງານອັນນີ້ຄືລາວເວົ້າແລ້ວ ມັນເປັນງານລະອຽດລາວວ່າ. ງານລະອຽດ. ໂອ້ ມາທຸກມື້ເຈົ້າກໍໄດ້ເນາະ. ມາຄູ່ມື້ຫັ້ນແຫຼະ. ເພິ່ນກໍຖ່າຍ ເພິ່ນຕິດກາບບົວ ເພິ່ນກໍຖ່າຍສົ່ງໃຫ້ຢູ່ເນາະ ທາງສະບຸນກໍເອົາລົງທາງເພຈຢູ່. ເຮັດຮ້ານເຂົາບໍ່ໄດ້ຖ່າຍ. ບໍ່ເປັນຫຍັງ. ເພາະວ່າເຮັດຮອດຂັ້ນໃດຫາ ມີແຕ່ວ່າຂ້ອຍມີແຕ່ເຮັດໃຫ້ແລ້ວໂລດນະ. ບໍ່ໄດ້ມີບ່ອນຢຸດບ່ອນຢອດດອກບາດນີ້ ມີແຕ່ເລັ່ງໃຫ້ແລ້ວ. ເຮົາກໍດົນໆກໍມາເທື່ອໜຶ່ງເນາະ. ແມ່ນ ມີແຕ່ວ່າ ແຕ່ຫຍັງດອກ ກໍຢາກສົ່ງໃຫ້ເຈົ້າເບິ່ງນຳຫັ້ນນະ. ວ່າເຮັດ ຮອດໃສ ໄດ້ ຮອດໃສ. ເພາະວ່າມື້ອື່ນນີ້ຊິຂຶ້ນ ໂອ້ ໄປ ມື້ນີ້ນະຊິເມືອແລ້ວ. ຊິເມືອແລ້ວ. ມື້ອື່ນນະຈັ່ງຊິມາໃໝ່. ໃຫ້ເພິ່ນເອົາເຫຼັກເຂົ້າມາຈັກຊົ່ວຈັກເຊົ້າປານໃດມື້ອື່ນ ຢ່າໃຫ້ມາແຕ່ເຊົ້າ ເພາະມັນແດດ. ໂອ້ ຄ່າອຸປະກອນ ເຮົາເຮັດແຕ່ເຊົ້າແຄ່ນີ້ເນາະ. ແມ່ນ. ໃຫ້ເພິ່ນເອົາເຫຼັກມາ ລາວວ່າ ລາວກໍທ່ຽວມາທຸກມື້. ມັນກໍໄຄດອກ ມັນມາເບິ່ງມັນກໍນ້ອຍນີ້ ມັນບໍ່ໃຫຍ່ ຫຼັງມັນ. ຄັນຄືໃຫຍ່ອັນທີ່ວ່າ ໂອ້ ເຈັດຊໍ່ນະເນາະ. ຄືຢູ່ບ່ອນຂ້ອຍເຮັດຢູ່ແຖວອັນພະບາດ ໂອ້ ໃຫຍ່ດອກ ມັນຊິໄປນັບຫຍັງຫຼັງຫົວແຈກວງນະ. 30 ປາຍແມັດຄວາມຍາວ ກວ້າງ 18 ແມັດ. ໂອ້ ສອງຄົນກໍເບິ່ງນີ້ແຫຼະ. ສອງຄົນ. ອັນນີ້ກໍສອງຄົນເນາະ ລາວ 2 ເດືອນປາຍເຮັດລະ. ລາວກະໄວ້ອັນ 3 ເດືອນລະວ່າ ເຈົ້າກໍຮອດເດືອນແລ້ວບໍ່ຈັກ ຂາມານີ້ ຍັງບໍ່? ຍັງ. ເພິ່ນວ່າຊິທັນ ໂອ້ຍ ຂ້ອຍວ່າທັນ. ໂອ້ ໂດຍ ໂດຍ ເອົາຊັ້ນ ຄັນວ່າເຮົາກໍ່ສາບ ແມ່ນ ບໍ່ແລ້ວ. ອັນນີ້ ເຮົາບໍ່ໄດ້ຕ້ອງຫຍັງ ແມ່ນ ມີແຕ່ຕົກແຕ່ງຊື່ໆ. ຕົກແຕ່ງບ່ອນໃດມັນແຕກ ມັນຮ້າວແລ້ວ ມີແຕ່ເຮົາອັນສ້ອມແຊມເສີມໄປເນາະ. ສ້ອມແຊມ ໃຊ່. ໂດຍ ເພິ່ນສອງຄົນເນາະ. ໃສລະ ອັນ M100 ເຮົາຄືຍັງຢູ່ ເອົາມາໃຫ້ພໍ່ຊ່າງກິນໄປລູກ. ຈອດເລີຍເຫຼັກມື້ອື່ນ. ຫັ້ນເດ້ພີ່ນ້ອງເນາະ. ເພາະຂ້ອຍມາຜູ້ດຽວໄດ້ມື້ອື່ນ ແຊໝໍນີ້ເທລາຍຢູ່ພຸ້ນ. ໂອ້ ຢູ່ພຸ້ນອີກ. ຈັກສາມມື້ ແມ່ນ ເພາະວ່າລາຍເບິດເລີຍເດ້. ຍາເອກໍເລັ່ງ ເພາະຍາເອນີ້ ທາງພຸ້ນກໍພໍທາງພຸ້ນເນາະ. ຂ້ອຍບໍ່ຍາກດອກ ຜູ້ດຽວຂ້ອຍ ຄ່ອຍເຮັດອີກ ບໍ່ໄດ້ຄ່ອຍ ແລ້ວກໍ ເຮັດແຮງເລີຍແລ້ວວ່າຕິ ເບິດມື້ຄືກັນແຫຼະ. ມັນບໍ່ແດດ ຂ້ອຍເຮັດຜູ້ດຽວກໍອັນນັ້ນແຫຼະ. ເພາະວ່າຫຼາຍຄົນກໍເຮັດບໍ່ໄດ້ຄືເກົ່າ ເພາະວ່າມີແຕ່ຂ້ອຍຜູ້ດຽວ. ເພາະວ່າຕ້ອງແມ່ນເຈົ້າອີກ. ຈອດແຈດຜູ້ດຽວ ຂ້ອຍບໍ່ໄດ້ສົນກັບໃຜດອກ. ພຸ້ນ ມັນມີຄົນຊ່ວງເຮົາເຮັດເທຫຼັງເທລິງມັນພຸ້ນ ເຮົາຕ້ອງໃຊ້ຄົນຜູ້ໜຶ່ງ ຕ້ອງຂຶ້ນໄປຈັບນຳເນາະ. ບໍ່ແຫຼະ ຜູ້ຊິດຶງປູນໃຫ້ເຮົາບາດນີ້. ໂອ້ ຍື່ນປູນໃຫ້ເຮົາ ຍື່ນປູນໃຫ້ ເຮົາກໍຢູ່ເທິງ ໝໍນີ້ຢູ່ລຸ່ມ ດຶງໃສ່ເຊືອກ ເບີກລໍ້ດຶງຂຶ້ນບາດ. ໂດຍ ໂດຍ ໂດຍ. ເຮົາຕ້ອງໃຊ້ແນວນັ້ນ. ເອົາໃຫ້ພໍ່ຊ່າງລູກ ໃຫ້ເພິ່ນກິນ ມາຄ່ຳນີ້ເຮົາກໍໄດ້ ເອົາແມ່ພໍ່ຊ່າງ. ກັບບໍ່ມື້ນີ້? ກັບ ກັບຫ້ອງຫັ້ນແຫຼະ ຄັນວ່າມັນຄ່ຳກໍມື້ອື່ນພຸ້ນແຫຼະ. ແມ່ນ ມາຮອດບ້ານ. ໂດຍ ຍັງຫຼາຍຂັ້ນຕອນຢູ່ເນາະ ແຕ່ຂັ້ນຕອນລ່າງນີ້ແລ້ວ ແລ້ວແອວນີ້ເນາະ. ໂອ້ ປະມານວ່າແອວມັນ ຂ້ອຍວ່າ 4 ວັນ ຂ້ອຍກະໃສ່ມັນ ແຕ່ວ່າມັນບໍ່ຮອດ 4 ວັນ. ອັນນີ້ ໂອ້ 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 3 ວັນຂ້ອຍຕິດ. ໂດຍ ກໍຖືວ່າໄວເນາະ. ຄັນວ່າລາວໄດ້ມາເຮັດແຕ່ຊ່ວງນັ້ນ ລາວແຮ່ງຊິແລ້ວແຕ່ດົນ. ໂອ້ຍ ແລ້ວ ຂ້ອຍແລ້ວແລ້ວ. ບາດນີ້ກໍຄິດວ່າໝູ່ຫັ້ນຊິມາເຮັດນຳ ຜົນສຸດທ້າຍໝູ່ບໍ່ມາຫັ້ນນະ ຂ້ອຍກໍໄປຊ່ວຍວຽກຊ່ວຍງານໝູ່ ອາໄສວ່າໝູ່ຊິມານຳກັນ. ຜົນສຸດທ້າຍໝູ່ກໍບໍ່ມາ ແລ້ວກໍ ກໍເລີຍມາສອງຄົນ ເລີຍມາສອງຄົນ. ບາດນີ້ຊິໄປຈ້າງຄົນມາ ເຂົາບໍ່ຈັກໄດ້ຫຼາຍ ບາດນີ້ເຮັດວຽກບໍ່ແລ້ວ ໝູ່ຢາກໄດ້ 10 ລ້ານ 10 ລ້ານ ວ່າງົບເຮົາມັນບໍ່ຫຼາຍເດ້ລະບາດນີ້. ໂດຍ ງົບເຮົາຈຳເປັນເຮັດເອົາເອງຫັ້ນນະ ໜ້ອຍກໍຢ່າມັນ ເຮົາບໍ່ໄດ້ເຮັດ ບໍ່ມັນຖືກກັນຮຽບຮ້ອຍ ເຮົາຊິຖອຍກໍຖອຍບໍ່ໄດ້. ໂດຍ ກໍຈຳເປັນສູ້. ຄືວ່າເຮັດຈັ່ງໃດຊະ ຈັ່ງໃດກໍສູ້ໆໄປນຳກັນ. ສູ້ໄປນຳກັນນີ້ແຫຼະເນາະ. ໂດຍ ຖືວ່າງານນີ້ຫຼຸບກໍຢ່າມັນ. ຖືວ່າມັນໄດ້ຫຼຸບເລີຍເດ້ ທຳບຸນເນາະ ເອົາບຸນເນາະ. ຮູ້ວ່າຫຼຸບແລ້ວ. ແຕ່ກໍທຳບຸນທຳທານນຳກັນເນາະ. ແມ່ນ ເຮັດບຸນນີ້ແຫຼະ. ແຕ່ກີ້ເງິນຄາວນັ້ນ 50 ລ້ານ ໂຫ ເບິດເມືອກ. ດຽວນີ້ເງິນ 50 ລ້ານບໍ່ມີຜົນຫຍັງ. ແມ່ນ. ຂ້ອຍເວົ້າຄວາມຊື່ແຫຼະ ແຕ່ກີ້ 50 ລ້ານ ຂ້ອຍເຮັດແຖວໂພນສູງ ເຮັດຫົວແຈກຫຼັງບັກໃຫຍ່ໜຶ່ງ 50 ລ້ານ ບືນ. ແຕ່ດຽວນີ້ຊື້ຫຍັງກະ ວ່າຫຍັງກະແພງຊຸມື້. ຄາວຄຳບາດໜຶ່ງ 2-3 ລ້ານ ຄາວ ດຽວນີ້ເຈົ້າວ່າເທົ່າໃດ? ໂອ້ 50 ລ້ານ 50 ລ້ານ ເຈົ້າວ່າເຮັດຫຍັງ ພໍດີຄຳບາດໜຶ່ງຕິ. ຄຳບາດໜຶ່ງ. ໂດຍ ໂດຍນະ ຈັ່ງໃດກໍສູ້ໆເດີເນາະ. ດຽວຊິຄືເຫັນແມ່ບ້ານເພິ່ນແວບໆ ຍ່າງໄປຫາເພິ່ນກ່ອນເດີ ຄັນໜຶ່ງ. ໂດຍ ຂອບໃຈຫຼາຍໆເດີຊ່າງເດີ. ໂດຍ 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 ເອົ້າ ເພິ່ນກະນີ້ຖືວ່າເພິ່ນເຮັດຫ້າງເນາະ ເພິ່ນເຮັດຫ້າງ ເພິ່ນຊິຂຶ້ນອັນບ່ອນເພິ່ນຊິເຮັດ ທີ່ເພິ່ນຊິຈັບອັນນັ້ນແຫຼະພີ່ນ້ອງເອີຍ. ເພິ່ນຊິເຮັດງູເຮັດອີ່ຫຍັງເພິ່ນຫັ້ນແຫຼະ ຕາມໃຫ້ມັນເປັນສີສັນຂອງເພິ່ນເນາະ. ດຽວເຮົາຊິຍ່າງໄປຫາທາງແມ່ບ້ານກ່ອນ ພີ້ ຍ່າງ ໂອ້ຍ ພີ່ນ້ອງເອີຍ ເພິ່ນ ມື້ນີ້ແມ່ບ້ານເພິ່ນສະຫຼະເວລາເດ້ມື້ນີ້. ມາເດີພີ່ນ້ອງກິນເຂົ້າ. ພີ່ນ້ອງ ທາງແມ່ບ້ານເພິ່ນສະບາຍດີເດີເນາະ ທັງສອງເລີຍ ສະບາຍດີ. ມາບໍ່ໄດ້ຄ່ອຍພໍ້ເພິ່ນດອກ ເພິ່ນວຽກຫຼາຍຫຼາຍ ແມ່ບ້ານກໍໄດ້ບໍ່ໄດ້ພັກບໍ່ໄດ້ເຊົາ. ກໍແຕ່ກ່ຽວເຂົ້າແລ້ວຫາກໍພໍ້ກັນ. ແຕ່ກ່ຽວເຂົ້າພຸ້ນນະ. ໂດຍ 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 ເອົາ ເອົາ ພີ່ນ້ອງເອີຍ ພໍດີຄວາມບ້ານເຂົານາແຊງຕໍ່ ໝານຢູ່ບໍ່ປີນີ້? ໂດຍ ໂດຍ. ເອົາ ພີ່ນ້ອງ ເນາະ ພໍດີຢູ່ຂຶ້ນນະ ເຂົາກໍດີປີນີ້. ເຮັດນາສອງເທື່ອເດ້ບ້ານເພິ່ນນະ ພີ່ນ້ອງເອີຍ ທັງນາແຊງທັງນາປີ. ມາເດີພີ່ນ້ອງເອີຍ ກິນເຂົ້າກິນນ້ຳເນາະ. ມາ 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 ມາລະ ຫິວເຂົ້າໄດ້ລູກ. ມາເດີພີ່ນ້ອງເອີຍ ດົນໆຈັ່ງໄດ້ມາຮ່ວມພາກັນເນາະ. ເພິ່ນກໍວຽກຫຼາຍຫຼາຍ ແມ່ບ້ານເພິ່ນກໍໄດ້. ມາ ຕິດໜີ້ເດີແມ່ບຸນເອີຍ ມື້ໜ້າ ມື້ໜ້າ. ໂອ້ຍ ບໍ່ເປັນຫຍັງ ມາ ມາ ເຂົ້າມານັ່ງພີ້. ໄດ້ສອງສີ່ຊີວິດ. ໂດຍ ເອົາ ບໍ່ເປັນຫຍັງ. ແຕ່ລະຄົນກະ ພີ້ ໄປ ໄປດອງເດ້. ແຕ່ລະຄົນກະເຂົ້າໃຈເນາະ ເພິ່ນກະມີວຽກ ພີ່ນ້ອງເອີຍ ທັງເປັນແມ່ບ້ານແຮງວຽກຫຼາຍ. ຈັກໜ່ອຍກະຜູກແຂນແຕ່ງງານ ຕ້ອງເພິ່ນ ມີແຕ່ເພິ່ນເນາະ. 3 ໂມງໄດ້ນີ້. ໂດຍ ໂດຍ ໄປເຮືອນງານແຕ່ງເດ້. ເອົາ ຈັກໜ່ອຍກະຮອດ 2 ໂມງແລ້ວເນາະ. ເອົາ ດຽວກິນເຂົ້າກິນນ້ຳພີ່ນ້ອງເອີຍ ມາເດີ ກິນເຂົ້າເນາະ. ພາແມ່ບຸນຂີ່ເຮືອເລາະ ຫຼືບໍ່ໄດ້ຂີ່? ໂອ້ຍ ບໍ່ເປັນຫຍັງ ບໍ່ເປັນຫຍັງ ວຽກມັນຫຼາຍ. ແມ່ນ ໂດຍ ກິນເຂົ້າແລ້ວ ແລ້ວເຮົາຊິຖາມວຽກຖາມງານນຳເພິ່ນຈັກເລັກຈັກໜ້ອຍເນາະ. ດຽວຂໍອະນຸຍາດກິນເຂົ້າກ່ອນເດີພີ່ນ້ອງເດີເນາະ. ກິນນ້ຳເລີຍພີ່ນ້ອງເອີຍ ອີ່ມແລ້ວມື້ກີ້ນີ້ເນາະ. ຫຼັງຈາກຍ່າງມາແຕ່ເລາະເບິ່ງທາງຊ່າງເພິ່ນ ຖາມເພິ່ນເລື່ອງຊິມຫັ້ນແຫຼະ ກໍເລີຍທາງແມ່ບ້ານເພິ່ນຫາເຂົ້າຫານ້ຳສູ່ກິນເນາະ. ກິນອີ່ມແລ້ວກໍມານັ່ງລົມກັນຕໍ່ບາດນີ້. ເຮົາກໍຊິວ່າທາງຊ່າງເພິ່ນກໍເຮັດຫ້າງເນາະ ເຮັດຫ້າງເນາະ. ໂດຍ ເພິ່ນຊິຂຶ້ນເຮັດອັນໃນຫຼັງເພິ່ນ ໝູເດ້ທາງເທິງຫັ້ນ. ໂດຍ ໂດຍ ໂດຍ. ມື້ອື່ນສັ່ງເຫຼັກ ສັ່ງເຫຼັກມາໃຫ້ເພິ່ນ. ໂອ້ ຊຸບ ໂອ້ ເຮັດໂຄງອັນຊຸບຍອດສໍພະອັນນີ້. ຈັກເອີ້ນຈັ່ງໃດ ແທນບໍ່ ເອີ້ນຈັ່ງໃດ ແທງ ແທງອັນນີ້ ທີ່ເພິ່ນກຳລັງເທ. ແທງ ໂດຍ. ແຕ່ວ່າຫ້າງຫັ້ນເພິ່ນເອົາມາແລ້ວຫັ້ນເດ້ ປົງວາງໄວ້ນະ ຫ້າງເຫຼັກຫັ້ນເດ້. ໂດຍ ແຕ່ເພິ່ນສັ່ງເຫຼັກ ເພິ່ນຊິເຮັດໂຄງເຫຼັກ ບັດນີ້ແມ່ບຸນ. ໂອ້ ເພິ່ນຊິເອົາເຫຼັກໃສ່ທາງພື້ນບໍ? ໂດຍ ເພາະວ່າໃຫ້ມັນແຂງຫັ້ນນະ ຫຼັງຄາເຮົາ ເພາະວ່າມັນ ໂດຍ ເຮົາບໍ່ໄດ້ເທເດ້ເນາະ. ໂອ້ ເຮົາເຮັດ ມັນເປັນຫຼັງຄາໄມ້ ອັນເພິ່ນຊິເຮັດບ່ອນ ໃບດຶງໃບ. ໂອ້ ເປັນຈັ່ງໃດຊະເນາະ ໂຊຟາເຮົາໄດ້ເອົາມາແລ້ວບໍ່ ຫຼືວ່າຍັງ? ຍັງ ຍັງ. ໂອ້ ກໍໄດ້ພົວພັນຢູ່ກັບອາຈານເພິ່ນ. ຍັງທັນໄດ້ເອົາມາ ມໍ່ໆພຸ້ນແຫຼະ. ໂອ້ ປະຕູປະຕ່າງເຮົາເດ້? ປະຕູເພິ່ນເອົາມາແລ້ວຕິ ອັນນັ້ນ. ໂອ້ ເພາະວ່ານີ້ ໂອ້ ເອົາມາແລ້ວ ເພາະວ່າໄດ້ສັ່ງແຕ່ພຸ້ນນັ້ນເດ້ແມ່. ໂອ້ ຂວດລາຍອີ່ຫຍັງແລ້ວເບິດແລ້ວ ເອົາມາໄວ້ແລ້ວ. ໂອ້ ໂອ້ ຫາແຕ່ເພິ່ນອັນນັ້ນ ຕັດນັ້ນເດ້. ເອີ ເພິ່ນຕັດແລ້ວກໍໄດ້ ບານປະຕູ ເພິ່ນໃສ່ບານໃສ່ຫຍັງແລ້ວ ແລ້ວກໍຖືວ່າເອົາມາຕິດເລີຍ. ເອີ ຊ່າງເພິ່ນວ່າກະທັນບໍ່ ຖາມເພິ່ນເນາະວ່າ ລົມກັນມື້ເຊົ້າກັບອັນນາຍໄຊ ເພິ່ນກໍວ່າເດືອນ 3 ເພິ່ນກໍວ່າທັນນັ້ນແຫຼະ. ຄັນທັນກໍຖືວ່າເພິ່ນກໍເກັ່ງໄດ້ ໄວໄດ້ເນາະ. ເຮົາຜູ້ເບິ່ງນີ້ຊົງຊິບໍ່ທັນແທ້ເຮົາ. ກໍແມ່ນຫັ້ນແຫຼະ. ແມ່ນ ໜ້າ ສອງໂຕ ໜ້າສອງໂຕເດ້ ທາງໜ້າ ພະໜ້າພະຫຼັງ ຂວດພະອີກ ພະສະມາທິຫັ້ນເດ້ແມ່ ສອງອົງ. ໂອ້ ແຕ່ເພິ່ນວ່າຊິຂຶ້ນ ອົງທາງໜ້າ ອົງທາງຫຼັງເດ້ ສອງອົງ. ແຕ່ວ່າເພິ່ນຊິຂຶ້ນເທິງກ່ອນພຸ້ນນະ. ໄດ້ລົມກັບເພິ່ນມື້ເຊົ້ານີ້ ເພິ່ນວ່າແລ້ວເບິດທັງເທິງພຸ້ນ ທັງລຸ່ມທັງເທິງ ສຸດທ້າຍຈຶ່ງຊິໄດ້ຂວດພະສອງອົງຫັ້ນ ເພິ່ນວ່າ ໃຫ້ແລ້ວ ລົມກັນມື້ເຊົ້ານີ້ ໃຫ້ແລ້ວທັງເທິງແລ້ວ ແລ້ວຊິລົງມາທາງລຸ່ມບາດດຽວ ລາວວ່າ ເພິ່ນວ່າ ເອົາເປັນງວດສຸດທ້າຍລາວວ່າ. ເອີ ເບິ່ງຄວາມເປັນຈິງຫັ້ນລະ ຊິເປັນແນວໃດ ຫຼືທັນບໍ່ຫຼືບໍ່. ລາວຮັບປາກລາວວ່າທັນເດືອນ 3 ເຮົາກໍມີຕັ້ງແຕ່ເດືອນສອງເດືອນເທົ່ານັ້ນແຫຼະເນາະ. ແມ່ນ ມໍ່ໆເຂົ້າໄດ໋. ແມ່ນ ເຮົາຜູ້ເບິ່ງນີ້ເຮົາວ່າບໍ່ຊົງເນາະ ເພິ່ນຜູ້ເຮັດເພິ່ນວ່າ ກະຊັກຊ້າແລ້ວ ຄືວ່າ ໂອ້ຍ ເພິ່ນກະພັກໄປດົນເຕີບເດ້ ຊ່ວງກ່ຽວເຂົ້າ. ແມ່ນ ນີ້ ພັກກ່ຽວເຂົ້າ ເພິ່ນກະຫາກະມາລົງມືນີ້ໄດ້ບໍ່ 20 ມື້ບໍ່? ແຕ່ວ່າ ປະມານ 2 ທິດນີ້ແຫຼະ. ແມ່ນ ເພິ່ນກະມາຕິດກາບແອວອີ່ຫຍັງກະແລ້ວແລ້ວເນາະ. ໂດຍ ຍັງແຕ່ທາງເທິງເພິ່ນວ່າ. ຄັນເພິ່ນເຮັດທາງເທິງແລ້ວກໍຊິໄວດອກ ຟັງເພິ່ນເວົ້າມັນກໍໄດ້. ເຮົາບໍ່ຮູ້ນຳເພິ່ນວ່າເຮັດແນວໃດເນາະ ເພິ່ນວ່າແລ້ວກໍແລ້ວນຳເພິ່ນແຫຼະ ເພິ່ນວ່າບໍ່ແລ້ວກໍບໍ່ແລ້ວ. ຄັນມັນແລ້ວກໍຄືຊິເຫັນແລ້ວ ຄືເວົ້າຫັ້ນແຫຼະ. ເຮົາເບິ່ງອັນນັ້ນ ແຕ່ລະໜ້າວຽກນີ້ກໍຍັງຫຼາຍພໍສົມຄວນວ່າຊີ້ຊະ. ແມ່ນ ຫາກໍແລ້ວຂັ້ນຕອນດຽວເນາະ ຕາມທີ່ເຮົາເບິ່ງນີ້ເນາະ. ຊາວ່າເຮົາເບິ່ງຫັ້ນ ແຕ່ວ່າຜູ້ເພິ່ນເປັນແລ້ວກໍບໍ່ຊ່າງຊິວ່າເນາະ. ຕາມທີ່ເຮົາເບິ່ງນີ້ຫາກໍແລ້ວແຕ່ຂັ້ນຕອນດຽວເນາະ ທາງລຸ່ມຫັ້ນ. ແມ່ນ ຍັງຫຼາຍຢູ່ເດ້ເນາະ ຕາມທີ່ເບິ່ງມາ ຍັງອັນແຂນນາງອີກເນາະ. ແມ່ນ ແລ້ວກໍງູນາກ ບານປະຕູ ຂວດພະ. ບານປະຕູນີ້ກໍຊິນັ້ນຢູ່ ທຸບອອກແລ້ວກໍຊິໃສ່ ກໍຊິບໍ່ຍາກປານໃດ. ບານປະຕູນີ້ແມ່ນ ແຕ່ວ່າປາດລົງອີກ ຄືຈະວ່າ 20 ບໍ່ຫຼື 50. ເພິ່ນວ່າບໍ່ຍາກໂຕນີ້ ເພິ່ນວ່າປາດລົງກໍມາໃສ່ ເພິ່ນວ່າ ເພິ່ນເວົ້າດອກ ເຮົານີ້ ແມ່ນ ເຮົານີ້ຍາກເບິດ ເຮົາຜູ້ບໍ່ຈັກ. ແຕ່ວ່າມັນກໍບໍ່ມີລີ້ມີລາຍເນາະ ປາດປະຕູລົງຫັ້ນນະ ເພາະວ່າລາຍເພິ່ນເຮັດມາແລ້ວເນາະ. ແມ່ນ ໂດຍ ໂດຍ ໂຕຊິຍາກກໍແມ່ນອັນນັ້ນເພິ່ນຕິດເພິ່ນຫຍັງຫັ້ນນະ ນາກເນາະ ຊ່ວງເທິງຫັ້ນແຫຼະ. ເພິ່ນວ່ານາກນີ້ກໍບໍ່ຍາກ ເພິ່ນມີແຕ່ຊ່ວງເທິງເພິ່ນວ່າ ຊ່ວງເທິງແຫຼະທີ່ຊິຍາກ. ແມ່ນ ງູ ແມ່ນ ງູ ຂຶ້ນເທາະນັ້ນກໍຊິຕິດງູໃສ່ເລີຍ ມັນກໍແຂນນາງ ແຕ່ວ່າເດອອກມາຫັ້ນ. ເພິ່ນວ່າຊິຂຶ້ນ ແຂນນາງຫັ້ນບໍ່? ບໍ່ຮູ້ນຳເພິ່ນ ແຕ່ເພິ່ນວ່າຊິຂຶ້ນທາງເທິງໃຫ້ມັນແລ້ວ ແລ້ວຈັ່ງຊິລົງລຸ່ມ ເພິ່ນວ່າ ຕາມທີ່ເພິ່ນວ່າ. ນາກອັນນັ້ນເພິ່ນແລ້ວແລ້ວເດ້ ຫົວໂຕເອີຍ ງາມ ນາກໄປສັ່ງມື້ນັ້ນເດ້ກັບນ້ອງໄພຫັ້ນເດ້ ນ້ອງໄປສັ່ງ ອັນນັ້ນ 37,000. ໂອ້ ໂດຍ ນັ້ນແຫຼະ ເຮົາກໍມີແຕ່ມາອັບເດດເບິ່ງເລື້ອຍໆ ພີ່ນ້ອງ ເວລາໄດ້ມາກໍມາເບິ່ງເນາະ ພຸ້ນແຫຼະ ເບິ່ງໄປກ່ອນ ເຮົາກໍໄດ້ ທາງຊ່າງເພິ່ນຍັງເຮັດຢູ່ຊ່ວງນີ້ກໍໄດ້ເນາະ. ມາວຽກ ອັນ ມາຫາແມ່ຕູ້ແມ່ອຸ ກໍເລີຍເຂົ້າມາພີ້ເລີຍ ເຮົາກໍໄດ້ເນາະ. ປົກກະຕິກໍຄິດວ່າຊິບໍ່ໄດ້ມາງ່າຍປານນີ້ຫັ້ນນະ ພຸ້ນແຫຼະ ອີກສັກພັກໜຶ່ງກໍຈັ່ງຊິລົງມາໃໝ່ອີກ. ມື້ນີ້ແວະມາອັບເດດໃຫ້ເບິ່ງສ່ຳນີ້ກ່ອນ ຊ່າງເພິ່ນກຳລັງອັນຊິຂຶ້ນທາງເທິງ ຂຶ້ນເຮັດອັນບ່ອນທີ່ວ່າເຮົາຊິໃສ່ອັນຍອດໂຊຟາເນາະ. ໂດຍ ເວົ້າເອົາແບບນີ້ເອົາເນາະ. ໂດຍ ເພິ່ນຊິຂຶ້ນເຮັດທາງເທິງ ແລ້ວກໍຕິດງູຕິດຫຍັງ ໂຄງເຫຼັກກ່ອນ. ໂດຍ ຕິດຕາມເບິ່ງນຳກັນພີ່ນ້ອງເອີຍ. ມື້ນີ້ກະ ເຮົາກະບໍ່ມີຫຍັງຫຼາຍດອກ ແວະມາມື້ນີ້ກະໄດ້ເນາະ. ທາງແມ່ບ້ານເພິ່ນກະເອົາເຂົ້າເອົານ້ຳມາສູ່ກິນຫັ້ນແຫຼະເນາະ. ກະມີແຕ່ຊິຂໍໂຕໄປວຽກຕໍ່ກ່ອນບັດນີ້ເດີ. ຜູ້ໃດມີໂອກາດຊິແວະເຂົ້າມາໃໝ່ ຈັ່ງໃດກໍຂອບໃຈຫຼາຍໆເດີເນາະ ທາງແມ່ບ້ານເນາະ. ຂອບໃຈຫຼາຍໆ ເດີນທາງດ້ວຍຄວາມປອດໄພເດີ. ໂດຍ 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 ໂດຍ. ມື້ອື່ນອັນເຂົ້າມາອີກເນາະ ຕອນເຊົ້າ ເພາະວ່າ ໂດຍ ຊິໄດ້ສັ່ງໝາກຖົ່ວໄວ້. ບໍ່ເປັນຫຍັງດອກ ຂອງ ຕອນໝາກຖົ່ວໃໝ່. ໂດຍ ບໍ່ເປັນຫຍັງເນາະ. ຈັ່ງໃດກໍ ໂດຍ ຄລິບນີ້ ໂດຍ ເຮົາຊິຂໍຕົວລາພາສາໄປກ່ອນພີ່ນ້ອງເນາະ. ພໍ້ກັນໃນມື້ໜ້າເນາະ ມື້ທີ່ເຮົາມາມື້ໜ້າພຸ້ນແຫຼະ. ມື້ນີ້ໄປກ່ອນເດີພີ່ນ້ອງເດີ. ສຳບາຍດີ. ໂດຍ ສະບາຍດີ.